ສະບາຍດີ ເຮົາຈະມາແນະນຳກ່ຽວກັບລະບົບການຂາຍຂອງພວກເຮົາເນາະ. ອັນນີ້ແມ່ນຈະເນັ້ນໃນຫຼາຍຢ່າງ ແຕ່ເຮົາຈະເນັ້ນເລື່ອງລະບົບອາໄຫຼ່ລົດ. ອາໄຫຼ່ລົດນີ້ ອັນນີ້ພວກເຮົາສ້າງມາແລ້ວ ອັນນີ້ສ້າງມາສ່ວນຫຼາຍແມ່ນມັນກອງຂອງລົດໃຫຍ່ເນາະ ລົດຈັກກໍສາມາດເຮັດໄດ້ ລົດຖີບປະເພດອາໄຫຼ່ເຮັດໄດ້ເບິດເນາະ. ແຕ່ພວກເຮົາຈະມາແນະນຳວ່າ ລະບົບເຮົາສາມາດເຮັດຫຍັງໄດ້ແດ່ເນາະ ຈຸດດີ. ແຕ່ວ່າຈະເວົ້າເລື່ອງການຂາຍປົກກະຕິນີ້ ກໍຂາຍກໍຊິບໍ່ໄດ້ມີຫຍັງຫຼາຍ ກົດຂາຍກົດຫຍັງ ບວກເພີ່ມ ແລ້ວແຕ່ເນາະ ບວກເພີ່ມ ບວກສອງ ບວກສາມ ບວກສີ່ ອັນນັ້ນປົກກະຕິນີ້ເນາະ. ແລ້ວກໍມີໝາຍເຫດ ໝາຍເຫດໃສ່ນີ້ກໍໄດ້ ໃສ່ຫຍັງກໍໄດ້ ອັນນີ້ແລ້ວແຕ່ຄຳເວົ້າຄຳຫຍັງກໍໄດ້ເບິດ ແຕ່ເຮົາເຮັດຕົວຢ່າງໃຫ້ເບິ່ງຄ່າວໆວ່າລະບົບມັນສາມາດເຮັດໄດ້ເນາະ. ແລ້ວກໍສາມາດເກັບເງິນປົກກະຕິນີ້ໄດ້ ອັນນີ້ມັນຂັ້ນຕອນພື້ນຖານເບສິກຊື່ໆ ລູກຄ້າມາຊື້ອາໄຫຼ່ ກົດໆ ແລ້ວກໍຮັບເງິນເລີຍເນາະ. ການຈ່າຍເງິນ ມີເງິນສົດເງິນໂອນເນາະ ເງິນສົດເທົ່າໃດ ເງິນໂອນເທົ່າໃດ ເຮົາກໍສາມາດຈ່າຍໄດ້. ແຕ່ສ່ວນຫຼາຍລະບົບຮ້ານອາໄຫຼ່ນີ້ ມັນຈະຈ່າຍບາດດຽວເລີຍເນາະ ຈະສົດກໍສົດ ໂອນກໍໂອນເລີຍເນາະ ໂອນກໍໃຊ້ໂອນເລີຍ ແລ້ວກໍຈ່າຍເງິນ ແລ້ວກໍຖືວ່າໂຕນີ້ຈົບໄປເນາະ. ມີແຕ່ປິ່ນອອກມາ ປິ່ນອອກມາ ເຮົາແຄນເຊິນ. ອັນນີ້ແມ່ນຕົວຢ່າງໜ້າຕາພື້ນຖານໂຕນີ້ ແຕ່ເຮົາຈະເວົ້າຈຸດເດັ່ນຂອງເຮົາໂຕນີ້ແມ່ນ ກໍລະນີວ່າລູກຄ້າມາເນາະ ລູກຄ້າມາຊື້ ເຮົາບໍ່ມີຊື່ລູກຄ້າໃໝ່ ຫຼືລູກຄ້າຈະມາແປງລົດ ທີ່ວ່າເຂົາເຈົ້າຊື້ແລ້ວເຂົາເຈົ້າຕ້ອງແປງລົດແດ່ ມີໃຊ້ເວລາດົນນະ ເຮົາກໍອາດຈະສ້າງຊື່ເຂົາເຈົ້າໂດຍສະເພາະເລີຍ. ເຮົາຈະເອີ້ນວ່າສ້າງດ່ວນ ຂາຍດ່ວນ ຢູ່ລຸ່ມຊ້າຍມືນີ້ເນາະ ຂາຍດ່ວນ ຂາຍດ່ວນ. ບັງເອີນລາວມາຊື້ນ້ຳມັນເຄື່ອງ ມາແປງລົດ ແປງຈັກແປງຫຍັງກໍແລ້ວແຕ່ເນາະ ບາງເທື່ອມັນໃຊ້ເວລາດົນ ເຮົາອາດຈະເພີ່ມກັບລາວເປັນລູກຄ້າແປງດ່ວນເລີຍເນາະ. ເຮົາຈະມາເພີ່ມໂຕນີ້ ຂາຍດ່ວນນີ້ ແລ້ວມາກົດເຂົ້າມານີ້ ໝາຍບວກເພີ່ມນີ້ເນາະ ຊອກຫາລູກຄ້າ F ນີ້ ແຕ່ວ່າເຮົາຈະເວົ້າເລື່ອງໝາຍບວກ ກົດເຂົ້າມານີ້ເນາະ. ອັນນີ້ແມ່ນຊື່ທີ່ເຮົາຈະສ້າງໃຫ້ລູກຄ້າເລີຍ. ບາງເທື່ອລູກຄ້າດົນຫຼາຍ ເຮົາກໍຕ້ອງຂໍລະຫັດ ເພື່ອຫຍັງ? ເພື່ອໄວ້ໃຫ້ເຊີວິດເພິ່ນເທື່ອໜ້າເນາະ ມັນຈະງ່າຍຂຶ້ນ. ເພາະວ່າໂຕນີ້ແຫຼະມັນໂຕຈຸດດີທີ່ເຮົາຈະເກັບກຳຂໍ້ມູນລູກຄ້າເກົ່າໄວ້ ເຮົາສາມາດເທັກແຄເຂົາເຈົ້າໄດ້ເລີຍເນາະ ວ່າລາວເປັນລູກຄ້າປະຈຳເຮົາເນາະ. ອັນນີ້ເຮົາສ້າງດ່ວນ ເຮົາຊິສ້າງມາ ໂຕ ໃສ່ຫຍັງ ໃສ່ຊື່ສົມມຸດເດີ ໃສ່ TT ເທົ່າອ້າຍເນາະ ຊື່ອ້າຍຊະເນາະ ໃສ່ອ້າຍເລີຍກໍໄດ້ ຖືວ່າເທົ່າອ້າຍກໍໄດ້ ເຮົາຊິຂຽນຫຍໍ້ໆໃສ່ເທົ່າອ້າຍ ເທົ່າອ້າຍເນາະ. ອັນນີ້ມັນແລ້ວແຕ່ປະເພດສາຍເນາະ ແລ້ວເບີໂທສຳຄັນແມ່ນເບີໂທລາວລະ. ອັນນີ້ລະຫັດເຮົາເລີ່ມສ້າງໃໝ່ໃຫ້ລາວເລີຍກໍໄດ້ເນາະ ແລ້ວໃສ່ລະຫັດ ຫຼືໃສ່ລະຫັດລົດລາວເລີຍກໍໄດ້ ເພື່ອລົດລາວອາດຈະມີຫຼາຍຄັນ ແຕ່ເຮົາໃສ່ເປັນລະຫັດຊື່ລາວກໍດີກວ່າ ຊື່ລາວວ່າລະຫັດລົດ ສົມມຸດວ່າລົດລາວໃສ່ແມ່ນຫຍັງ ອັນ ຊູເມີເອັກເນາະ ຊູເມີເອັກເນາະ ຕາຍ ພາສາລາວກໍໄດ້ ຊູເມີເອັກ ຊູເມີເອັກເນາະ. ແລ້ວແຕ່ ອັນນີ້ເບີສຳຄັນແມ່ນເບີໂທນະ ກັບໂຕນີ້ ແຕ່ວ່າໂຕນີ້ໜ້າຈະໃສ່ລະຫັດ ແຕ່ວ່າແລ້ວແຕ່ເນາະ ຊິໃສ່ໂຕນີ້ ໃສ່ອັນເບີໂທ 2099 ອັນນີ້ຕົວຢ່າງນະ 99 2 3 4 5 6 7 8 2 8 ໂຕໃສ່ເບີມັນນີ້ນະ. ອັນນີ້ແມ່ນທີ່ຢູ່ລາວ ໃສ່ບ້ານ ບ້ານຫຍັງ ສົມມຸດບ້ານໂພນທັນ ບ້ານໂພນທັນ ໃສ່ທີ່ດຽວກໍພໍແລ້ວເນາະ. ເມືອງ ຕໍ່ເລີຍກໍໄດ້ ເມືອງໄຊເສດຖາ ເສດຖາເນາະ. ໂຕນີ້ ແຕ່ໂຕນີ້ເຮົາບໍ່ໃສ່ເລີຍກໍໄດ້ ຖ້າໃສ່ມັນຈະຟ້ອງມັນເນາະ. ເຮົາໃສ່ໂຕນີ້ແລ້ວກໍບັນທຶກໄປ ນີ້ເຮົາຈະໄດ້ຊື່ລາວເນາະ. ບັດນີ້ເຮົາສົມມຸດວ່າລາວມາແປງແລ້ວ ເຮົາກໍເລີ່ມເລີຍບັດນີ້ ລາວຈະບໍ່ມີຊື່ນະ ເຮົາສ້າງດ່ວນເດ້. ບັດນີ້ເຮົາຈະກົດອອກໄປ ເຮົາຈະເລີ່ມການຂາຍປົກກະຕິໃຫ້ລາວເນາະ. ສົມມຸດລາວ ເຮົາມາຊອກຊື່ລາວກ່ອນກໍໄດ້ ທ້າວ ໂອເຄ ທ້າວ ລືມ ທ້າວອ້າຍເນາະ ທ້າວອ້າຍ ມັນຈະມີຂຶ້ນມານີ້ເລີຍເດ້ ທ້າວອ້າຍເລີຍ ມັນຈະງ່າຍເລີຍ ຊື່ລາວ ເບີໂທລາວເນາະ ເຮົາສາມາດໃຊ້ໄດ້. ບັດນີ້ລາວມາຊື້ໂຕນີ້ ແປງໂຕນີ້ ແລ້ວແຕ່ສອງຢ່າງເນາະ ແປງລົດ ນີ້ນ້ຳມັນເກຍລົດ ອັນນີ້ມັນສາມາດປ່ຽນແປງໄດ້ເນາະ. ແຕ່ວ່າເຮົາຈະເວົ້າເລື່ອງເຊີວິດພ້ອມ ຄ່າເຊີວິດເນາະ. ເຮົາຈະ ນີ້ເຮົາຈະມາຊອກຫາສິນຄ້າ ເຮົາຂຽນວ່າບໍລິການ ບໍລິການເດ້ ມັນຈະມີຫຼາຍໆ ກ່ຽວກັບບໍລິການຫຍັງ ບໍລິການ ອັນນີ້ແມ່ນບໍລິການສ້ອມແປງປົກກະຕິເນາະ ມັນກໍອອກມາເປັນລາຄານີ້ ຄ່າບໍລິການ 30 ພັນ ດຽວ ຄ່າບໍລິການເນາະ 30 ພັນ ຢູ່ນີ້ກໍມີເນາະ. ໂຕນີ້ເຮົາຈະບວກເພີ່ມຄູນສອງກໍໄດ້ ເຮົາອາດຈະບວກນີ້ ເພາະວ່າເຮົາຍັງບໍ່ໄດ້ສ້າງ ແຕ່ເຮົາກໍສາມາດສ້າງໄດ້ ເຮົາຈະບວກໃສ່ສອງ ເພື່ອທີ່ແຈ້ງວ່າລູກຄ້າກໍອາດຈະບໍ່ມັກ ເຮົາອາດຈະໄປສ້າງຂຶ້ນມາໃໝ່ດ່ວນເລີຍກໍສ້າງໄດ້ເນາະ. ນີ້ສ້າງ ເຮົາຈະແນະນຳຕື່ມ ແຕ່ໂຕນີ້ເຮົາຈະເວົ້າເລື່ອງການເຊີວິດນີ້ເນາະ. ບັດນີ້ ຕອນນີ້ເຮົາຍັງເຊັກແລ້ວ ບັດນີ້ລູກຄ້າໃໝ່ມາ ລູກຄ້າໃໝ່ກໍມາ ປົກກະຕິເຮົາກໍສາມາດບວກເພີ່ມໂຕນີ້ ລາວມາຊື້ນ້ຳມັນນີ້ ອັນນີ້ແມ່ນລາວມາຊື້ຊື່ໆ ຊື້ແລ້ວກໍໄກ ແລ້ວກໍເກັບເງິນລາວປົກກະຕິໄດ້ເລີຍເນາະ ເກັບເງິນຂອງທ້າວນີ້ເອງເລີຍ ກັບເງິນສົດເງິນໂອນກໍແລ້ວແຕ່ ເງິນໂອນກໍເກັບເງິນໄປເນາະ. ມັນຈະ ເຮົາສັງເກດເບິ່ງໃນຊ່ອງແຕ່ລະຊ່ອງມັນຈະຕ່າງກັນເນາະ. ໂຕນີ້ ອັນນີ້ມັນຍັງຄືເກົ່າ ວ່າຫຼາຍໆລູກຄ້າມາກໍຢ່າ ລູກຄ້າໜຶ່ງ ລູກຄ້າສອງກໍແລ້ວແຕ່ ເຮົາກໍຍັງບໍ່ເກັບເງິນ ເຮົາກໍບວກເພີ່ມຕົວນີ້ເນາະ. ຈຸດດີຂອງລະບົບ ເຮົາສາມາດ ໜຶ່ງ ສອງ ສາມ ໄດ້ຍາວຮອດ 200-300 ຮອດ 100 ກໍໄດ້ 50 ອັນກໍໄດ້ ປະມານ 50 ລູກຄ້າເນາະ. ເອົາ ບວກເພີ່ມເຂົ້າໄປນີ້ ບວກເພີ່ມເຂົ້າໄປເລີຍເນາະ ໄດ້ແລ້ວແຕ່. ອັນນີ້ແມ່ນຂັ້ນຕອນເກັບເງິນກໍປົກກະຕິເນາະ. ສົມມຸດວ່ານີ້ ບັງເອີນວ່າທ້າວບິນທີໜຶ່ງນີ້ ທ້າວອ້າຍນີ້ລາວແລ້ວແລ້ວເນາະ ເຮົາກໍເກັບເງິນຂອງລາວເລີຍ. ສົມມຸດລາວແປງແລ້ວແລ້ວນະ ລາວໂອນໄປເປັນເງິນເທົ່າໃດເນາະ ອັນນີ້ມັນກໍຈະອອກມາເປັນຈຳນວນເງິນນີ້ ບິນເຮົາກໍອອກປົກກະຕິນີ້ເລີຍເນາະ ເປັນຈຳນວນ 200,000 ປາຍ ແລ້ວກໍປິ່ນບິນ ແຕ່ເຮົາຈະບໍ່ປິ່ນເນາະ. ອັນນີ້ແມ່ນຈຸດດີທີໜຶ່ງ. ຈຸດດີທີສອງກໍຄວາມໝາຍວ່າເຮົາສາມາດເສີດຊື່ລູກຄ້າໄດ້ເລີຍ ກໍອັນການເຮົາສ້າງມັນ ເຮົາເສີດໄດ້ເລີຍຕົວນີ້. ສົມມຸດວ່າເຮົາຈະໃສ່ພະນັກງານຢູນິເທວ ຖ້າບຸນມີເນາະ ບຸນມີລະຫັດນີ້ ຄືເມື່ອກີ້ນີ້ແມ່ນເຮົາໃສ່ລະຫັດລາວເລີຍກໍດີເນາະ ເບີໂທລາວນີ້ມັນຈະຂຶ້ນມາເລີຍ. ແລ້ວແຕ່ລາວເກັບມາ ລາວມາແປງລົດແປງລາ ເຮົາກໍມີປະຫວັດລາວເບິດເນາະ ລາວເກັບເງິນຂອງລາວປົກກະຕິ. ອັນນີ້ແມ່ນຂັ້ນຕອນທີສອງທີ່ວ່າສາມາດເກັບເງິນຫຍັງໄດ້ເລີຍເນາະ. ປິດໄປ. ແລ້ວຕົວນີ້ທີສາມແມ່ນສ້າງດ່ວນເນາະ ສ້າງດ່ວນ ພວກເຮົາກໍເມື່ອກີ້ແມ່ນກົດນີ້ ກົດສ້າງດ່ວນຕົວນີ້ ກົດສ້າງດ່ວນ ແລ້ວບວກເພີ່ມນີ້ເນາະ ຂາຍນີ້ ແລ້ວກໍມາບວກໝາຍເພີ່ມນີ້ ອັນນີ້ມັນສ້າງດ່ວນເນາະ ຊື່ລູກຄ້າ. ແລ້ວບັດນີ້ເຮົາຈະມາຕົວນີ້ ອັນນີ້ມັນຈຸດດີ ອັນນີ້ມັນຖືວ່າເຮົາເກັບເງິນໄປເລີຍກໍໄດ້ ບໍ່ເກັບກໍໄດ້ເນາະ ເກັບເງິນເລີຍຊະ ເກັບເງິນໄປ. ອັນນີ້ຂັ້ນຕອນເບສິກ ອັນນີ້ເບື້ອງຫຼັງ ເບື້ອງໜ້າ ເບື້ອງຫຼັງພວກເຮົາກໍຈະມີເບື້ອງຫຼັງລະບົບການສ້າງ ອັນນີ້ຂັ້ນຕອນຕົວທີ່ວ່າເບິດໄປລະ ລູກຄ້າຕົວນີ້ ກົດເຂົ້າມາບ່ອນຂາຍປົກກະຕິນີ້ເນາະ ຄືປົກກະຕິ. ແລ້ວບັດນີ້ເຮົາຈະມີສອງອັນວ່າເຮົາສາມາດເສີດຫານີ້ເນາະ ເສີດມັນນີ້ຄືໝາຍວ່າເພີ່ມລູກຄ້າໄດ້ເລີຍ ແບບຄືກັນ ມັນກໍລະນີມັນມີຫຼາຍ ມີສອງທາງ ຫຼາຍຊ່ອງທາງ ຫຼາຍຊ່ອງທາງເນາະ. ຕົວນີ້ກໍຊິບໍ່ໄດ້ແມ່ນ ອັນນີ້ແມ່ນກໍລະນີເຮົາບໍ່ຈື່ ເຮົາກໍສາມາດເນັກ ເນັກເອົາເລີຍ ເອົາວ່າອັນນັ້ນນີ້ ແຕ່ສຳຄັນແມ່ນເຮົາຈື່ຊື່ ເຮົາກໍຕີເສີດໃສ່ນີ້ເນາະ ບ່ອນຊອກຫາສິນຄ້ານີ້ ຕົວນີ້ ຈຸດດີຂອງຕົວນີ້ເນາະ. ແລ້ວກໍສາມາດ ຫຼັງຈາກນັ້ນເຮົາແລ້ວ ຫຼັງຈາກວ່າເຮົາຊິປິດ ເຮົາຊິເມືອແລ້ວ ເຮົາກໍສາມາດເບິ່ງຣີພອດໄດ້ເນາະ ລາຍງານການຂາຍຂອງມື້ນີ້ ຂອງມື້ໃດກໍແລ້ວແຕ່. ອັນນີ້ມັນຈະມີຟັງຊັນເສີມຫຼາຍໆຢ່າງເນາະ. ອັນນີ້ແມ່ນໜ້າຕາທີ່ວ່າເຮົາຈະແນະນຳ ແຕ່ວ່າເຮົາຈະເຮັດໜ້າຕາຄ່າວໆ. ຕົວນີ້ແມ່ນລາຍງານ ເອົາບວກພ້ອມລາຍງານເລີຍວ່າ ມື້ນີ້ເຮົາມີຫຍັງແດ່ເກີດຂຶ້ນເນາະ. ກົດຕົວນີ້ ມື້ນີ້ວັນທີ 17 ມີການຂາຍທັງເບິດແມ່ນ 1 ລ້ານປາຍ ເຮົາກໍຈະຮູ້ເລີຍເນາະ. ຕົວນີ້ເຮົາກໍກົດເຂົ້າໄປນີ້ ມັນກໍຈະມີລາຍລະອຽດຂອງການຫຍັງ ກົດເຂົ້າໄປເບິ່ງອີກໄດ້ເລີຍ ນີ້ແມ່ນຫຍັງແດ່. ກົດເຂົ້າໄປຂາຍຕົວນີ້ ມັນກໍຈະມາບອກລາຍລະອຽດໃຫ້ເນາະ ວ່າຕົວນີ້ແມ່ນຢູ່ນີ້ ນີ້ບິນນີ້ ອັນນີ້ວັດຖຸດິບເຮົາມີຫຍັງ ມີຫຍັງນີ້ ເຮົາສາມາດຕິດຕາມໄດ້ເລີຍ. ອັນນີ້ມັນເດັ້ງມາໜ້າບ້ານເນາະ ຫຼັງບ້ານໂອໂຕ້ໃຫ້ລູກຄ້າຮູ້ເລີຍຕົວນີ້ເນາະ. ອັນນີ້ແມ່ນຫຼັງບ້ານ ພວກເຮົາກໍຍັງມີຫຼັງບ້ານຫຼາຍໆ ເອົາລາຍງານການຂາຍຢູ່ຫຼັງບ້ານ ສາມາດໄປເບິ່ງຢູ່ໃສກໍໄດ້ ລູກຄ້າເຈົ້າຂອງຮ້ານໄປເບິ່ງຢູ່ນອກກໍຕິດຕາມໄດ້ເລີຍ. ອັນນີ້ແມ່ນການເອົາເຄື່ອງເຂົ້າສາງ ພວກເຮົາກໍຈະມີລະບົບສາງເນາະ. ອັນນີ້ແມ່ນຫຼັງບ້ານເລີຍເນາະ ອັນນີ້ແມ່ນເຄື່ອງຢູ່ໃນລະບົບສາງເຮົາຕົວຈິງ ມີການຂາຍເທົ່າໃດເທົ່າໃດເນາະ. ນີ້ ອັນນີ້ແມ່ນຕົວຢ່າງພວກເຮົາເອົາຮູບລົງເນາະ. ອັນນີ້ກໍຊິປະມານນີ້ ອັນບໍ່ຫຼັງບ້ານ ແຕ່ຢາກໃຫ້ຮູ້ລະບົບໜ້າບ້ານນີ້ກ່ອນເນາະ. ຫຼັງບ້ານແລ້ວພວກເຮົາຈະຈັດການບໍລິຫານໃຫ້ ຊ່ອຍແນະນຳເພື່ອລູກຄ້າເນາະ. ເນາະ ຕົວນີ້ຊິປະມານນີ້ເຈົ້າ. ອັນນີ້ແມ່ນແນະນຳວິທີການຟັງຊັນຂອງລະບົບຂອງພວກເຮົາເນາະ ສາມາດໄປໝູນໃຊ້ໃນທຸກຢ່າງ ມີຮ້ານກາເຟບໍ ຮ້ານແປງລົດ ແລ້ວກໍມີຮ້ານເສີມສວຍ ຮ້ານກິລາກໍໄດ້ ຂາຍເຄື່ອງກິລາ ກິລາກໍໄດ້ເບິດ. ມັນຈະມີຫຼາຍໆຢ່າງທີ່ພວກເຮົາຕ້ອງຮູ້ຂໍ້ມູນນຳລູກຄ້າກ່ອນວ່າລູກຄ້າຕ້ອງການຫຍັງ ເພື່ອໄປປັບໃສ່ກັບລູກຄ້າວ່າຄວາມຕ້ອງການລູກຄ້າຕ້ອງການແບບໃດຊີ້ເນາະ. ກໍຊິປະມານນີ້ແຫຼະ. ພວກເຮົາຍັງມີຫຼາຍໆອັນໃຫ້ສຶກສາຢູ່ເຈົ້າ.